ສະບາຍດີເດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວ Channel ຈ້າ. ເຮົາກໍບໍ່ໄດ້ເຈີກັນດົນແລ້ວເນາະ. ມື້ນີ້ສາວລາວຊິພາໄປຍ່າງຕະຫຼາດເດີ. ມື້ນີ້ຈະມີເມນູພິເສດທີ່ຢູ່ໃນໃຈແລ້ວ. ຖ້າໃຜຢາກຮູ້ວ່າສາວລາວຊິເຮັດຫຍັງກິນນັ້ນ ຕາມກັນມາເບິ່ງກັນເລີຍຈ້າ. ຜັກກະງາມແຮງໆ ມັດລະ 5 ບາດ 10 ບາດທຸກຄົນ. ຊື້ຂອງຮຽບຮ້ອຍແລ້ວຈ້າ, ກຳລັງຍ່າງກັບຫ້ອງ. ເບິ່ງເດີທຸກຄົນ, ໂພດໂພວ່າຊື້ຈົນໄດ້ຫາບມາ. ເກືອບຊິບໍ່ລອດເນາະ, ຕອນນີ້ກໍມາຮອດຫ້ອງແລ້ວເດີ. ຂັ້ນຕອນແລກກໍລ້າງຜັກລ້າງຫຍ້າກ່ອນເນາະ. ລ້າງກຸ້ງຮຽບຮ້ອຍ, ມາລວກຮຽບຮ້ອຍ, ກໍຊິມີທັງສຸກທັງດິບເນາະ. ລວກຜັກລວກຫຍັງຮຽບຮ້ອຍແລ້ວກໍຕຽມມາຕຳ. ຕຳກັນເລີຍ. ໃສ່ລົງໄປເລີຍ ໝາກເຜັດ ກະທຽມ ແປ້ງນົວ ນ້ຳຕານເນາະ, ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ເພິ່ນວ່າ. ໃສ່ໝາກເລັ່ນໝາກນາວລົງໄປ ກະປຸງ ປຸງ ປຸງ ປຸງຕາມໃຈຕົວເອງມັກເລີຍຈ້າ, ມັກແນວໃດກະປຸງແນວນັ້ນເດີ. ປຸງຮຽບຮ້ອຍກະມາຄຸເລ ຄຸເລ ຄຸເລ ຄຸເລໃຫ້ມັນເຂົ້າກັນເລີຍ. ປຸງເສັດຮຽບຮ້ອຍແລ້ວຈ້າ ກໍເອົາກຸ້ງລົງເລີຍຈ້າ, ແລ້ວກໍເອົາຜັກລວກ ຜັກກັນຕອງເນາະ ຕົວນີ້ລົງເລີຍຈ້າ. ຄຸເລ ຄຸເລ ຄຸເລໃຫ້ມັນເຂົ້າກັນ ແຊບ. ພ້ອມເສີບແລ້ວຄ່ະ. ເສັດເປັນທີ່ຮຽບຮ້ອຍແລ້ວຈ້າ, ມາເດີທຸກຄົນ ກິນຕຳກຸ້ງນຳກັນຈ້າ. ຕາແຊບຢູ່ບໍ່? ເຖິງຂ້ອຍຊິບໍ່ງາມ ແຕ່ຂ້ອຍກໍເຮັດກິນແຊບເດີ. ມາແຊບນຳກັນເດີຈ້າ. ຢາກຖ່າຍຄືເຂົາຢູ່ ແຕ່ວ່າບໍ່ມີຂາຕັ້ງກ້ອງ ກໍເລີຍວ່າຖ່າຍນຳກິນນຳ. ຈັບມືໜຶ່ງ ກິນເບື້ອງໜຶ່ງເນາະ. ລຳບາກຢູ່ ແຕ່ກໍບໍ່ແມ່ນບັນຫາໃນການກິນຂອງຂ້ອຍເດີ. ມາຈ້າ ມາກິນນຳກັນແຊບແຮງເດີ. ຝາກກົດໄລກົດແຊໃຫ້ສາວລາວແດ່ເດີ ເພື່ອເປັນກຳລັງໃຈໃຫ້ສາວລາວເຮັດຄລິບຕໍ່ໄປຈ້າ. ກໍຂໍຂອບໃຈຫຼາຍໆສຳລັບຄົນທີ່ເຂົ້າມາຊົມ ແລະ ກົດໄລກົດແຊຄລິບເຮົາເດີຈ້າ. ຢ່າໂຟກັສທີ່ໜ້າສາວລາວເດີ ໂຟກັສທີ່ຄວາມແຊບນີ້ຈ້າ. ກຸ້ງໂຕໃຫຍ່ໆ ເນັ້ນໆ ຈ້າ ຫວານໆ. ມື້ນີ້ກໍເປັນມື້ຢຸດຂອງສາວລາວ ບໍ່ໄດ້ໄປໃສ ຢູ່ແຕ່ຫ້ອງໝົດມື້ ກໍເລີຍບໍ່ໄດ້ແຕ່ງໜ້າຈ້າ. ແຊບແຮງເດີ ມີໃຜຢາກກິນນຳສາວລາວບໍ່? ໃຜຢາກກິນກໍສາວລາວຊິກິນເຜື່ອເອງເດີຈ້າ. ຝາກຕິດຕາມກົດໄລກົດແຊແດ່ເດີພີ່ນ້ອງ. ຖ້າມີກຳລັງໃຈຈາກຜູ້ຊົມຫຼາຍໆຄົນ ກໍຊິຕັ້ງໃຈເຮັດຄລິບອອກມາທຸກມື້ທຸກມື້ເລີຍຈ້າ. ແຊບຫຼືບໍ່ແຊບກໍເບິ່ງຕອນທ້າຍເອົາເດີຈ້າ. ສຸດຍອດສີມືຂອງສາວລາວ. ທ້າຍຄລິບນີ້ກໍຂໍລາໄປກ່ອນເດີ ບາຍບາຍ.